ໂລກ, ເປັນດາວເຄາະທີ່ຢູ່ຫ່າງຈາກດວງຕາເວັນເປັນອັນດັບທີສາມ, ເຊິ່ງຖັດຈາກດາວພຸດ ແລະ ດາວສຸກ. ໂລກໂຄຈອນອ້ອມດວງຕາເວັນ ແລະ ອ້ອມຕົວເອງ. ໂດຍໂລກເປັນດາວເຄາະຫີນຂະໜາດໃຫຍ່ອັນດັບທີຫ້າໃນລະບົບສຸລິຍະ ແລະ ເປັນດາວເຄາະພຽງດວງດຽວທີ່ວິທະຍາສາດສະໄໝໃໝ່ຢືນຢັນໄດ້ວ່າມີສິ່ງທີ່ມີຊີວິດອາໄສຢູ່. ຈາກຫຼັກຖານການວັດອາຍຸດ້ວຍກຳມັນຕະລັງສີ ແລະ ແຫຼ່ງຂໍ້ມູນອື່ນໄດ້ກ່າວວ່າ ໂລກກຳເນີດຂຶ້ນເມື່ອປະມານ 4,570 ລ້ານປີກ່ອນ. ໂລກມີປະຕິສຳພັນເຊິ່ງດຶງດູດກັບວັດຖຸອື່ນໃນອາກາດ, ໂດຍສະເພາະດວງຕາເວັນ ແລະ ດວງຈັນ. ລະຫວ່າງການໂຄຈອນດວງຕາເວັນໜຶ່ງຮອບ, ໂລກຈະປິ່ນອ້ອມແກນຕົວເອງປະມານ 366.26 ຮອບ. ຫຼັງຈາກນັ້ນບໍ່ດົນ, ດວງຈັນເຊິ່ງເປັນບໍລິວານພຽງດວງດຽວຂອງໂລກ ກໍກຳເນີດຂຶ້ນຕາມມາ. ໂລກມີລັກສະນະເປັນວົງມົນ ໂດຍມີພື້ນນ້ຳສາມສ່ວນ ຫຼື 71 ເປີເຊັນ ແລະ ມີພື້ນດິນໜຶ່ງສ່ວນ ຫຼື 29 ເປີເຊັນ. ແກນໂລກຈະອຽງ 23.5 ອົງສາ. ໂລກມີເສັ້ນຜ່າສູນກາງສະເລ່ຍປະມານ 12,742.02 ກິໂລແມັດ. ຕາມລວງຕັ້ງມີເສັ້ນຜ່າກາງຍາວ 12,713.56 ກິໂລແມັດ. ຕາມລວງນອນມີເສັ້ນຜ່າກາງຍາວ 12,756.28 ກິໂລແມັດ. ໄລຍະຫ່າງຂອງດວງຕາເວັນຫາໂລກ ໄລຍະໄກສຸດປະມານ 152,100,000 ກິໂລແມັດ ແລະ ໄລຍະໃກ້ສຸດປະມານ 149,095,023 ກິໂລແມັດ. ທ່ານເຄີຍສົງໄສກັນບໍ່ວ່າ ທາງໃນຂອງໂລກນັ້ນເປັນແນວໃດ? ເນື່ອງຈາກອາໄສຄວາມຮູ້ທີ່ເປັນພື້ນຖານກ່ຽວກັບຮູບລັກສະນະຂອງໂລກ ຫຼື ຫຼາຍໆເອກະສານ, ຫຼາຍໆນັກວິທະຍາສາດແຕ່ອະດີດຈົນຮອດປັດຈຸບັນ ໄດ້ຂຽນເອົາໄວ້ວ່າ ໂລກເຮົາແບ່ງອອກເປັນສາມຊັ້ນໃຫຍ່ໆ ຄື ເປືອກໂລກ, ເນື້ອໂລກ ແລະ ແກນໂລກ. ຊັ້ນທີໜຶ່ງ ຊັ້ນເປືອກໂລກ ເປັນພື້ນຜິວດ້ານນອກທີ່ປົກຄຸມໂລກ, ເຊິ່ງເປັນສ່ວນທີ່ບາງທີ່ສຸດຂອງຊັ້ນເປືອກໂລກ, ມີຄວາມໜາປະມານ 6 ຫາ 36 ກິໂລແມັດ. ເປືອກໂລກແບ່ງອອກເປັນສອງຊັ້ນຄື ເປືອກໂລກສ່ວນທະວີບ ແລະ ເປືອກໂລກສ່ວນມະຫາສະໝຸດ. ເປືອກໂລກສ່ວນທະວີບ ໝາຍເຖິງສ່ວນທີ່ເປັນດິນທັງໝົດ, ເຊິ່ງປະກອບດ້ວຍທາດຊິລິຄອນ 65,275 ເປີເຊັນ ແລະ ອາລູມິນຽມ 25,235 ເປີເຊັນ. ສ່ວນໃຫຍ່ມີສີຈາງ ເອີ້ນວ່າຫີນໄຊອັດ ໄດ້ແກ່ຫີນແກຣນິດ. ພື້ນນອກສຸດປະກອບດ້ວຍດິນ ແລະ ຫີນຕະກອນ ທີ່ປົກຄຸມຫີນອັກຄະນີ ແລະ ຫີນແປບາງສ່ວນ. ຢູ່ຊັ້ນເປືອກໂລກຂອງທະວີບມີຄວາມໜາແໜ້ນໜ້ອຍ. ຄວາມໜາແໜ້ນຂອງຊັ້ນເປືອກໂລກພາກພື້ນທະວີບໂດຍທົ່ວໄປມີປະມານ 30 ຫາ 40 ກິໂລແມັດ. ເປືອກໂລກສ່ວນມະຫາສະໝຸດ ໝາຍເຖິງສ່ວນຂອງເປືອກໂລກທີ່ປົກຄຸມດ້ວຍນ້ຳ, ປະກອບດ້ວຍທາດຊິລິຄອນ 40,250 ເປີເຊັນ ແລະ ແມັກນີຊຽມ 50,260 ເປີເຊັນ. ສ່ວນໃຫຍ່ມີສີເຂັ້ມ ເອີ້ນວ່າຊັ້ນຫີນໄຊມາ ໄດ້ແກ່ຫີນບາຊອດ ຕິດຕໍ່ກັບຫີນມືດ, ມີຄວາມເລິກຕັ້ງແຕ່ 5 ກິໂລແມັດ ໃນສ່ວນທີ່ຢູ່ໃຕ້ມະຫາສະໝຸດ ລົງໄປຈົນຮອດ 70 ກິໂລແມັດ ໃນບໍລິເວນທີ່ຢູ່ໃຕ້ເທືອກພູເຂົາສູງໃຫຍ່. ຊັ້ນທີສອງ ຊັ້ນເນື້ອໂລກ ຢູ່ຖັດລົງໄປຈາກຊັ້ນເປືອກໂລກ, ສ່ວນຫຼາຍເປັນຂອງແຂງ, ມີຄວາມເລິກປະມານ 2,900 ກິໂລແມັດ ນັບຈາກດ້ານລຸ່ມສຸດຂອງເປືອກໂລກ ຈົນເຖິງຕອນເທິງຂອງແກນໂລກ, ເປັນຫີນມືດຮ້ອນຈັດ, ປະກອບດ້ວຍທາດເຫຼັກ, ຊິລິຄອນ ແລະ ອາລູມີນຽມ, ແບ່ງອອກເປັນສາມຊັ້ນຄື ເນື້ອໂລກຊັ້ນເທິງ, ຊັ້ນຖານອັກຄະນີພາກ, ຊັ້ນເນື້ອໂລກຊັ້ນລຸ່ມ. ເນື້ອໂລກຊັ້ນເທິງ ເປັນຫີນທີ່ເຢັນຕົວແລ້ວ, ບາງສ່ວນມີຮອຍແຕກເນື່ອງຈາກຄວາມແປະເບາະຊັ້ນເນື້ອໂລກສ່ວນເທິງກັບຊັ້ນເປືອກໂລກ, ຮ່ວມກັນເອີ້ນວ່າອັກຄະນີສາດ, ເຊິ່ງມີຮາກສຳຄັນມາຈາກພາສາກຣີກທີ່ແປວ່າ ຊັ້ນຫີນ. ຊັ້ນອັກຄະນີສາດ ມີຄວາມໜາປະມານ 100 ກິໂລແມັດ ນັບຈາກພື້ນໂລກລົງໄປ. ຊັ້ນຖານອັກຄະນີສາດ ມີຄວາມເລິກ 1,023,350 ກິໂລແມັດ, ເປັນຊັ້ນຫີນທີ່ມີແມັກມາ ເຊິ່ງເປັນຫີນໜືດ ແລະ ຫີນຫຼອມລະລາຍຮ້ອນໝູນວຽນພາຍໃນໂລກຢ່າງຊ້າໆ. ຊັ້ນເນື້ອໂລກສ່ວນລຸ່ມ ຢູ່ທີ່ຄວາມເລິກ 35,022,900 ກິໂລແມັດ, ເປັນຊັ້ນທີ່ເປັນຂອງແຂງ, ຮ້ອນແຕ່ແໜ້ນ ແລະ ມືດກວ່າຕອນເທິງ, ມີອຸນຫະພູມສູງປະມານ 225,024,500 ອົງສາເຊ. ສາມ, ຊັ້ນແກນໂລກ ເປັນຊັ້ນຖັດຈາກເນື້ອໂລກລົງໄປ ຕັ້ງແຕ່ຄວາມໜາປະມານ 2,900 ກິໂລແມັດ ຈົນຮອດຈຸດສູນກາງຂອງໂລກ ມີຄວາມໜາປະມານ 6,370 ກິໂລແມັດ, ລະດັບຄວາມໜາປະມານ 2,900 ກິໂລແມັດ, ຄື້ນປະຖົມພູມ ແລະ ຄື້ນທຸຕິຍະພູມ ບໍ່ສາມາດເດີນທາງຜ່ານບໍລິເວນນີ້ໄດ້ ຍ້ອນເປັນບໍລິເວນຮອຍຕໍ່ລະຫວ່າງຊັ້ນເນື້ອໂລກ ແລະ ຊັ້ນແກນໂລກ. ແກນໂລກມີສອງຊັ້ນຄື ແກນໂລກຊັ້ນນອກ ແລະ ແກນໂລກຊັ້ນໃນ. ແກນໂລກຊັ້ນນອກ ຢູ່ທີ່ຄວາມເລິກ 290,025,100 ກິໂລແມັດ, ເປັນຂອງແຫຼວ ຫຼື ວັດຖຸທີ່ມີລັກສະນະຄ້າຍຄືຂອງແຫຼວ, ເຊື່ອວ່າປະກອບດ້ວຍສານຮ້ອນຂອງເຫຼັກ, ໂລຫະເຫຼັກ ແລະ ນິເກິນ ເປັນສ່ວນໃຫຍ່, ມີຄວາມຮ້ອນສູງ. ແກນໂລກຊັ້ນໃນ ຢູ່ໃນຄວາມເລິກ 510,026,370 ກິໂລແມັດ, ເຊິ່ງມີລັດສະໝີ 1,270 ກິໂລແມັດ, ເປັນວັດຖຸທີ່ເປັນຂອງແຂງ, ມີສ່ວນປະກອບຄ້າຍຄືກັບແກນໂລກຊັ້ນໃນ, ແຕ່ຢູ່ໃນສະພາບແຂງ, ເນື່ອງຈາກມີຄວາມດັນ ແລະ ອຸນຫະພູມສູງຫຼາຍ, ອາດສູງຮອດ 6,000 ອົງສາເຊ.